ຮ້ອຍພີ່ນ້ອງເອີຍ ເບົາຍ່ອງໂລດໂທລະສັບກະ. ແບບນີ້ແລ້ວນອນກັບ ຈະພໍຈັ່ງບໍ່ຢາກເມືອດອກ ອັນນີ້ເນາະ. ເຈົ້າບໍ່ເຮັດ ໂອ້ຍ ຈະພໍຈັ່ງບໍ່ຢາກໄປເຮືອນນານ້ອງເອີງ ມີແຕ່ວ່າວຽກບໍ່ແລ້ວ ວຽກບໍ່ແລ້ວ ບໍ່ໄດ້ເດ້ນີ້ ຕ້ອງເອົາໄປນຳເດ້ພໍ່ຊ່າງເອີຍ. ບໍ່ເມືອກໍມີຕັ້ງແຕ່. ເອົາເນາະພີ່ນ້ອງເອີຍ ເປີດກ້ອງມາບັດນີ້ຍິ້ມເປີຍໆຢູ່ບັດນີ້ນະ. ສະບາຍດີ ສະບາຍດີ. ເປັນແນວໃດ ຫາຊິມາບໍ່? ມາ. ເອີ ມານີ້ໄປສັກຢາ. ເປັນແນວໃດ ເປັນແນວໃດອາການ? ໂອ້ຍ ເປັນ ມຶນ ມຶນໆ. ໂອ້ຍ ເປັນມຶນ ນຳແຂ້ງ ນຳຂາ ນຳ. ຢາກໄຂ້ແດ່ລະບໍ່? ຫັ້ນແຫຼະ ຫາກະສັກຢານີ້ ໄດ້ແລ້ວ ໜັກໝົດແຂ້ງຂາ. ເມື່ອຍບໍ່ດຽວນີ້? ບໍ່ ບໍ່ໄດ້ເມື່ອຍ. ຊື່ໆຢູ່ບໍ່? ທຳມະດາ. ບໍ່ ຄັນວ່າບໍ່ເມື່ອຍນະ ເຮົາຊິຊວນເຈົ້າໄປຊື້ເຄື່ອງຫັ້ນນະ. ໄດ້ຢູ່ບໍ່? ໄດ້. ຄັນບໍ່ໄດ້ກະບອກຕົງໆໄດ໋. ໄດ້ຢູ່. ໄດ້ຢູ່ເນາະ. ໂດຍ. ຄັນບໍ່ໄດ້ກະບອກ ເອົາເປັນມືໃໝ່ຫັ້ນນະ. ໄດ້ຢູ່ດອກ. ເຮົາກະບໍ່ຝືນ. ໄດ້ຢູ່. ໄມ້ 48 ນີ້ເຈົ້າຊິຊອຍເອງບໍ່? 48 ອັນໃດ? ອັນໃສ່ ໄອ້ຊິເຮັດຜະໜັກອັນນີ້ນະ. ໂອ້ ແລ້ວກະແມ່ບັນໄດນີ້ແຫຼະ. ຊອຍເອງ. ໄມ້ບັນໄດນີ້ ແລ້ວກະໄມ້ແບບວ່າ ຄົມຫົວລູກຕິ່ງຫັ້ນນະມາ. ແມ່ນໆ ໄມ້ 48 ນັ້ນແຫຼະ. ໄດ້ຢູ່ດອກ. ແລ້ວກະໄອ້ເສົາໂຊຫັ້ນແຫຼະ. ໄດ້. ແລະມີແຕ່ວ່າເຮົາຊິຊວນເຈົ້າໄປຊື້ເຄື່ອງ. ໂດຍ. ເພາະວ່າທາງພໍ່ຊ່າງລາວກັບເມືອຍໍເສົາບໍ ຍໍເສົາບ້ານນ້ອງອູນ້ອງອີເພິ່ນ ເພິ່ນມາແລ້ວ ກີ້ນີ້ເພິ່ນມາໄລ່ໃຫ້ເຮົາເບິດລະ. ໂອ້ ໃຫ້ເພິ່ນມາໄລ່ແຫຼະ ເພິ່ນວ່າຄັນມາ ຄັນມັນບໍ່ລົມມາຕອນແລງຊິຂຶ້ນມົງເພິ່ນນະ. ເອີ ເພິ່ນຍັງຊິກັບມາເນາະຕອນແລງ. ແມ່ນ ເພິ່ນຊິກັບມາ. ໄມ້ເສົາໂຊກໍຊອຍໄວ້ແລ້ວມື້ນັ້ນນີ້. ຊອຍແລ້ວບໍ່? ແມ່ນລະ. ເອີ ປັນຫຼອກປັນລົມນີ້. ເອີ ພໍແລ້ວ ໄລ່ວ່າພໍ ເຮົາຕໍ່ກັນແລ້ວ. ໂດຍ ໄມ້ມັນຍາວ. ເອີ ຕໍ່ເອົາກໍໄດ້ດອກ ບໍ່ຍາກດອກ. ແມ່ນ. ເອີ ແລ້ວເບິດແລ້ວບໍ່ ວຽກຢູ່ເຮືອນຢູ່ຊານບັດນີ້? ອ້າວ ຍັງບໍ່ສຳເລັດ. ຍັງບໍ່ສຳເລັດ. ເອີ ບໍ່ໄດ້ເອ. ເອີ ຢູ່ແຕ່ມື້ນີ້ ມື້ອື່ນ ມື້ຮືນີ້ຖືກເມືອອີກ. ເອີ ມີແຕ່ຕິດເປັນເຂີຍຕະຫຼອດ ມີແຕ່ຄົວກິນ ເປັນຄົວກິນ. ໂອ້ຍ ເມື່ອຍແລ້ວເນາະ. ໂອ້ຍ ໂອ້ຍ ຍາມບຸນເດ້ຍາມນີ້. ເມື່ອນັ້ນໂຍ ຄົນນັ້ນຊອຍໄມ້ເນາະ. ເອີ ຊອຍໄມ້ນີ້ ເມື່ອບໍ່ທັນໄດ້ຄົວກິນ. ເອີ ໂອ້ ໂຕມັນຄາວຽກແຮງ. ເອີ ດີຍັງເຫັນໜ້າວ່າຊັ້ນ. ເອີ ແລ້ວເຮົາກໍເມືອໃຫ້ເພິ່ນເຫັນໜ້າເຫັນຕາ. ມາຍັງດີກວ່າບໍ່ມາໄດ໋. ອ້າວ ມາຊ້າຍັງດີກວ່າບໍ່ມາ. ອ້າວ ຫັ້ນແຫຼະ ຂ້ອຍເວົ້າໃຫ້ເຂົາຫັ້ນແຫຼະ. ແຕ່ວ່າດີແລ້ວ ຍັງດີແລ້ວ ເຫັນໜ້າຂ້ອຍຊ່ຳນີ້ ມາດີກວ່າບໍ່ມາ. ເອີ ຢ່າໄປເວົ້າໃຫ້ກັນໄດ໋ ບາດນີ້. ເອີ ເພາະວ່າຂ້ອຍກໍມັນລຳບາກ ມັນຍາກແຫຼະ ແຕ່ວ່າມັນມາບໍ່ໄດ້ແລ້ວ ວ່ານີ້ກໍສະຫຼະໄດ້ວ່າ. ວຽກທາງເພິ່ນມາຊ່ອຍຢູ່ ທາງເຮົາກໍຊິບອກເພິ່ນນັ້ນແຫຼະ ໃຫ້ເພິ່ນຮູ້ ແລ້ວບອກ. ເອີ ແມ່ນແລ້ວ ເພິ່ນນະ ແມ່ນແລ້ວໂຍ. ເພາະວ່າ ແມ່ນກໍເປັນໄດ້ເວົ້າຄວາມຈິງເດ້ວ່າ. ເວົ້ານຳເພິ່ນນີ້ນະ ນີ້ມື້ຢູ່ມື້ນີ້ ມື້ອື່ນ ມື້ຮືນີ້ ເມືອນີ້ກໍຖືກຄົວງົວ. ເອີ ສອງໂຕພຸ້ນນະນີ້. ເອີ ຄົວ ເຂົາໃຫ້ເມືອແຕ່ເຊົ້າ. ວ່າແລ້ວມັນເປັນຄຸ້ມເວີງຂອງເຂົາ ມັນກວ້າງຂວາງ. ແລ້ວມັນໂດນຕະຫຼອດ. ເຮັດບຸນບໍ່? ບຸນບໍ່? ບໍ່ແລ້ວ ງານແຈກອີກແລ້ວ. ງານແຈກ ຜູ້ເມືອສົ່ງສະການມື້ນັ້ນ. ໂອ້ ນີ້ນະ ຄົນອື່ນນີ້. ໂດຍ ຄົນອື່ນກໍຄົນອັນນັ້ນຄືກັນແຫຼະ ຢູ່ໃນອັນ ໂອ້ ຄຸ້ມດຽວກັນເນາະ. ອັນນັ້ນວ່າຄຸ້ມລະຄົນພາກທາງນັ້ນແຫຼະ. ນີ້ແມ່ນຫຍັງ ແມ່ນຫຍັງກໍຢູ່ກິນນຳກັນແຫຼະ. ເຄີຍຄືກັນແລ້ວ ແລ້ວລຳບາກແລ້ວ. ແລະອັນຮ້ານໝ່ອງອັນເທິງບ້ານອັນໜອງເງິນຂຶ້ນມາ ໝ່ອງເຮືອນກໍ່ອັນດິນຈີ່ທີ່ເພິ່ນເຮັດໃໝ່ຮະ ຮ້ານນັ້ນແຫຼະ ເຮົາສັ່ງໄວ້ນະ. ເອີ ມີແຕ່ວ່າເຮົາຊິຂີ່ລົດຈັກອອກໄປກ່ອນ ໃຫ້ເຈົ້າຂັບລົດໄຖຕາມຫຼັງເດີ. ໂດຍ ໂດຍ. ໂຍ ໄປມື້ນັ້ນເນາະ ໃນລົມບ້ານໜອງເງິນແຫຼະ ເຂົາວ່າບ້ານໜອງຜັກແວນແຕ່ກີ້ນະ. ແຕ່ດຽວນີ້ຈັກຊິຮ້ອງກວມລວມກັນກໍບໍ່ຮູ້ ຖາມແລ້ວ ປາໂທ້ ບໍ່ໄດ້ເລີຍ. ເຮົາຖາມ ໄດ້ຍິນພໍ່ຊ່າງເວົ້າຢູ່ໂພນຜາງ ສັດເຖິງບ້ານໂພນຜາງຮອດໂຮງເລື່ອຍບໍ່ໄດ້. ມັນມີໂຮງເລື່ອຍເດ້ຢູ່ໂພນຜາງ. ໄປຖາມເຂົາ. ເຮົາຖາມ ເຮົາສັ່ງລາວມາໄວ້ແລ້ວ. ເປັນບລັອກ ເປັນບລັອກເປັນຫຍັງນຳ ແກ່ໄດ້ຢູ່ວ່າ ບລັອກ 20 ກ້ອນໜຶ່ງເນາະ. ໂອ້ຍ ໄດ້ດອກ. ໄດ້ຢູ່ ໄດ້ຢູ່ເນາະ. ພໍດີແຫຼະ ໄປ ນ້ອງເອິງນ້ອງຕັນໄປນຳບໍ່? ໄປ. ໄປກໍໄປ ໄປຮັກສາ. ຢ້ານເຄື່ອງຂອງຕົກ ເຄື່ອງຂອງຕົກ. ກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວເນາະ. ແມ່ນ. ໄປ ສະມີແຕ່ພຸ້ນລະ ອອກໄປເອົາເຄື່ອງເອົາຂອງເລີຍ ຢ້ານມັນຄ່ຳມັນມືດ ເພື່ອໄປຮອດເນາະ. ນີ້ກໍມັນກໍບ່າຍ ແມ່ນ ບ່າຍໂມງກວ່າໆແລ້ວ. ແມ່ນ. ເຈົ້າເອົາມາບໍ່ໄດ້ຢຸດຊ້ຳ ພັກຜ່ອນກ່ອນບໍ່ຈັກໜ້ອຍໜຶ່ງ? ບໍ່ ໄປກໍໄດ້ ໄດ້ຢູ່ເນາະ. ເປັນຫຍັງເດີ. ຢ້ານມັນຄ່ຳຫັ້ນນະ ມາເລີຍເອົາເຄື່ອງມາຕຽມໄວ້ໃຫ້ພໍ່ຊ່າງເພິ່ນມາ ໃຫ້ເພິ່ນຈັດການເລີຍຫັ້ນນະ. ແມ່ນ. ໃຫ້ມັນແລ້ວມັນທົ່ວ ຫ້າມື້ຫ້າວັນຂຶ້ນ ແລ້ວກະ ແມ່ນ ຢູ່ສະບາຍບາດນີ້. ແມ່ນ. ເຮົາກໍຢາກໃຫ້ມັນແລ້ວມັນທົ່ວ. ແມ່ນຄວາມແຫຼະ ກັບທີ່ວ່າໄມ້ທີ່ວ່າເຈົ້າເວົ້າແລ້ວບໍ່ໄດ້ ໄມ້ ເຮົາ ໄມ້ແນບນະ ເຮົາສັ່ງໄວ້ແລ້ວ ເຮົາຊິໃຫ້ໄປເອົາຕົວນັ້ນແຫຼະ ດຽວນີ້ນະ ໄປເອົາໄມ້ແນບ ແລ້ວກະ ໄມ້ປະເພດໄມ້ ປູນ ແຮ່ຊາຍນະ. ພວກໄມ້ 48 ໂຕນີ້ເຈົ້າຊິຜ່າເອົາເອງເນາະ. ແມ່ນ. ເພາະສະນັ້ນລະເຮົາ ຄັນເຈົ້າບໍ່ ອັນນີ້ມັນກໍໜ້າຈະພໍຢູ່ດອກນີ້ກໍເນາະ. ນັ້ນແຫຼະ ນັ້ນແຫຼະ ເພາະຫຼາຍ ມັນກໍຍັງຫຼາຍ ຍັງຫຼາຍຢູ່ ເທິງກໍຍັງມີຢູ່ ເທິງນະ. ໜ້າຈະພໍຢູ່ດອກ. ແມ່ນ. ບໍ່ພໍດ້າມໂຕກັບຈະຜ່າໃສ່ເອົາຫັ້ນນະ. ເປັນຫຍັງ. ນີ້ ໄດ້ ອັນນີ້ກໍໄດ້ເດ້. ໄດ້ ໄດ້ຢູ່ດອກ ຍັງໄດ້ຫຼາຍຢູ່. ໄມ້ນະ ຄັກຢູ່ດອກ. ໄປສາມີແຕ່ພຸ້ນແຫຼະ ໄປເອົາເຄື່ອງເອົາຂອງຢູ່ພຸ້ນແຫຼະເນາະ ພີ່ນ້ອງເອີຍ. ແມ່ນ. ພົບເຈີກັນຢູ່ພຸ້ນແຫຼະ ພີ່ນ້ອງເອີຍ. ໄປພີ່ນ້ອງເອີຍ ມີໃຜແດ່ໄປນີ້? ແມ່ເພິ່ນ. ໄປທາງລັດນີ້ແຫຼະ. ໂອ້ ຜ່າເບິດແລ້ວໄມ້ໃນນີ້ເນາະ. ໄດ້ຈັກໂຕນີ້ນະ? ເອີ ໄມ້ຕົວນີ້ກໍເຮັດໄມ້ ເຮັດເສົາໂຊບໍ່? ຍາວກາຍໄປຕັດຢູ່. ໂດຍ. ໂອ້ ສະແດງວ່າໄລ່ຄົບເບິດແລ້ວເສົາໂຊນີ້ເນາະ. ໄດ້ແລ້ວ. ໂອເຄ ໂອເຄ ໂອເຄ. ຕົວນີ້ເຮັດເປັນແປ້ນ. ໂດຍ. ເປັນແປ້ນ ຢ້ານເປັນລົມບໍ່ພໍ. ໂດຍ. ຢ້ານຊ່າງເພິ່ນຟ້ອງນະ ເພາະວ່າ ໂອ້ ເຮັດແລ້ວເບິດແລ້ວເນາະ. ແມ່ນແລ້ວ ນີ້ກໍເຂົາກໍຊິໄດ້ໄມ້ເຊັນ. ໂອເຄ ໂອເຄ. ມາບາດນີ້ລະມີແຕ່ປາດໄມ້ບັນໄດນັ້ນ. ໂດຍ. ໄມ້ບັນໄດບໍ່ຕົວນັ້ນ? ແມ່ນ. ໄມ້ບັນໄດກະສອງໂຕ ແລ້ວກະອັນຂັ້ນມັນນະ. ເພາະວ່າລູກຕິ່ງນະ ເຮົາຊື້ເອົາມາເລີຍ ໃສ່ເລີຍ. ມາ ດຽວເຮົາແລ່ນຖ້າເດີຊະເດີ. ພໍ້ກັນຢູ່ພຸ້ນ. ເຈົ້າຮູ້ຢູ່ແຕ່ວ່າເຮືອນໝ່ອງເຮົາເວົ້ານະ? ຮູ້ຢູ່ເນາະ. ໃກ້ແຍກຫັ້ນນະມາ. ໝ່ອງໂຄ້ງຫັ້ນແຫຼະ ເລີຍໂຄ້ງລົງໄປໜ້ອຍໜຶ່ງ ໝ່ອງມັນ ເຮົາລົງມັນຊິຢູ່ຂວາມື ໝ່ອງເຮືອນກໍ່ໄອ້ດິນຈີ່ຫັ້ນແຫຼະ. ລົງໄປມັນຊິກັນ ມັນກໍຊິແນມຫາດອກ. ໂອເຄ ໂອເຄ. ໄປພີ່ນ້ອງເອີຍ ພົບເຈີກັນຢູ່ພຸ້ນລະເນາະ. ເອົາ ໄປພີ່ນ້ອງເອີຍ ພໍດີວ່າທາງນ້ອງຕັນເພິ່ນນັ່ງລົດມານຳບໍ່ໄລພີ່ນ້ອງເອີຍ ເພາະເພິ່ນຂັບລົດມານຳຫຼັງເນາະ ກະພານ້ອງເພິ່ນແວະມາເບິ່ງເຮືອນນ້ອງອູນ້ອງອີເພິ່ນກ່ອນ. ສະບາຍດີເດີ. ໂດຍ ບຸນທະວີ ພາຜູ້ສາວມານີ້ ໄປ ເຂົ້າໄປໃນພຸ້ນ. ອໍ ເທີ ບໍ່ໄປຫານ້ອງ ບໍ່ໄປຫານ້ອງຕັນຈັກເທື່ອ ນ້ອງຕັນມາຮອດໝ່ອງໄດ໋ນີ້. ໂດຍ ສະບາຍດີເດີ. ນີ້ ຮະ ອີຫຍັງ ອີຫຍັງບັດນີ້? ໃຜນະ? ໂອ້ ຜູ້ໃດນີ້ນະ ຜູ້ໃດນີ້ນະ? ບໍ່ ທາງນີ້ງົງ ເຂົ້າມາພີ້ ເຂົ້າມາຮົ່ມ ຮົ່ມຜູ້ໄວ້. ສາວມາຫາ. ຮະ ຢູ່ກັບຜູ້ສາວເດີ. ໃສຜູ້ສາວມາແຕ່ໃສນ້ອງ? ດຽວພໍ່ເພິ່ນຂັບລົດຕາມມາ ກໍຊິອອກໄປເອົາເຄື່ອງ. ໂດຍ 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 ກໍເລີຍແວະ ເອົານັ່ງລົດໄຖເມືອເລີຍ. ຍັງບຸນທະວີເຂີນໃຜ? ເຂີນໃຜ? ເຂີນໃຜ? ຮະ? ເຂີນຜູ້ນີ້ບໍ່? ແມ່ນ ຜູ້ນີ້ຍັງງົງຢູ່ ຜູ້ນີ້ຍັງເນາະ ບໍ່ໄດ້ຮູ້ຈັກຫຍັງມາແຕ່ເຂີນນະເນາະ. ນີ້ເດ້ ທາງແມ່ຊ່າງ ເພິ່ນຊິໄປນອນນຳມື້ແລງເດີ. ຜູ້ນີ້ໄປບໍ່ ຜູ້ນີ້? ບໍ່ໄປ ແມ່ນເນາະ. ໃຜຊະຜູ້ນີ້? ໃຜຊະຜູ້ນີ້? ເອື້ອຍ ເອື້ອຍ. ອໍ ເອື້ອຍບໍ່? ໂດຍ. ຂ້ອຍຄືບໍ່ເຄີຍເຫັນ. ບໍ່ເຄີຍ ລາວຫາມາກຸງເທບ. ຫາຊິມາຢູ່ກຸງເທບບໍ່? ໂດຍ. ແມ່ນຫຍັງອັນນີ້ ໝາກມ່ວງບໍ່? ໝາກມ່ວງຄັນເດ້. ໝາກມ່ວງຄັນ. ກິນແລ້ວມັນບໍ່ໄດ້ຄັນໃດ. ມັນເປັນແນວໃດກິນ? ມັນແບບໝາກມ່ວງມັນນີ້ແຫຼະ. ບໍ່ເຊື່ອດອກ. ອ້າວ ເຮົາກິນແຫຼະ. ຍັງຄືໄປດີຢູ່ແຈພຸ້ນ? ຄັນຄໍ. ຮະ? ເຂີນຜູ້ສາວບໍ່? ຄັນຄໍຫັ້ນຕິ. ຄັນຄໍເລີຍ. ຊິໄປນອນຢູ່ພຸ້ນບໍ່ ມື້ແລງນີ້? ໄປພຸ້ນບໍ່? ເອີຍ ບໍ່ໄດ້ເດ້ ເອົາໄປພຸ້ນເດີ ເຈົ້າເດີ ດູແລດີໆເດີ ລູກຊາຍຮະ ບໍ່ໄດ້ເດ້. ໃຫ້ຢູ່ນີ້ບໍ່ໄດ້ເດ້ ພໍ່ແມ່ໄປພຸ້ນເດ້. ເອົາດີເດ້ ພໍ່ຊ່າງເອີຍ ເຈົ້າຮະ. ພໍ່ມັນໄຄດອກ. ບໍ່ຄືພໍ່ມັນຫັ້ນ. ໂອ້ ຄັນຄືພໍ່ແຮງໜັກບໍ່ຈັກ. ບໍ່ ພໍ່ມັນໄດ້ເມຍຍັງບໍ່ໄດ້ລູກນ້ອຍເດ້. ແມ່ນບໍ່? ແມ່ມັນຍັງບໍ່ໄດ້ນີ້. ອໍ ຄັນວ່າຄືພໍ່ໃຄຢູ່ຕິ. ໂອເຄ ໂອເຄ ໂອເຄ. ບໍ່ໄດ້ຊ່ວຍງານ. ທີ່ລະ ລູກໜຶ້ງເຂົ້າເປົ່າ. ໂດຍ ໂອ້ ຄັກແລ້ວ. ໂອ້ ແລ້ວນ້ອງຕັນຈະໃຄແດ່ລາວ. ໂດຍ ຄົນດຸ. ພໍດີພານ້ອງເພິ່ນແວະມາເບິ່ງເຮືອນງາມ. ຢາກໄດ້ຢູ່ບໍ່ແບບນີ້? ໄດ້. ຢາກໄດ້. ໄປພຸ້ນກໍຊິໄດ້ລູກຊາຍມາ ໄປພຸ້ນ ໄປພຸ້ນອີກກໍໄດ້ລູກສາວເຈົ້ານີ້. ໂອ້ ໄດ້ລູກສາວແລ້ວ. ໄດ້ລູກສາວໃຄແດ່ຕິ. ເອົາມາຕີເຮົາບາດນີ້. ເອີ ແມ່ຊ່າງກໍພໍແມ່ຊ່າງບາດນີ້ເນາະ. ໂອ້ຍ. ນີ້ແຫຼະ ຈັກໜ່ອຍ. ຍັງຊິເທອີກບໍ່ນີ້? ພໍແລ້ວ ເບິດ ມີແຕ່ເທຄານນັ້ນແຫຼະ ມີຕັ້ງເສົາ. ວ່າມື້ນີ້ບໍ່ໄດ້ເທດອກ ມື້ນີ້ຕັ້ງເສົາໄວ້. ເສົາມາມື້ນີ້ບໍ່? ຖ້າລໍຢູ່ ເພິ່ນເບົາລີວ່າເຂົາກຳລັງອອກໄປ. ໂອ້ໂຫ ພີ່ນ້ອງເອີຍ ເທແລ້ວເນາະ. ຜ່ານແລ້ວ. ພໍດີຊິອອກໄປຊື້ລູກຕິ່ງກັບໄມ້ແນບຫັ້ນແຫຼະ ມາປະໄວ້ໃຫ້ເຈົ້າ. ແມ່ນ ຄັນວ່າມັນບໍ່ລົມຮອບແລງເຮົາກໍມຸງໄດ້ຫັ້ນນະ. ມັນລົມເຮົາກໍ ຕູນ ຮັລໂຫຼ. ຢູ່ໃສ? ຢູ່ນ້ອງອູນ້ອງອີ. ເອົາ ໄປແມ່ ພໍ່ຊ່າງບອກວ່າຕຽມແຮ່ຕຽມຊາຍມານະ. ອີຫຍັງບັດນີ້? ອ້າໂທ້ ຄືຫົວເປັນຕາແຊບຕານົວແທ້ບັດນີ້ເນາະ ເນາະ. ເອົາໄປເຜົາຕະກ້າຍາມເດືອນ 6 ເດ້ເນາະ. ບໍ່ ຂ້ອຍຫັ້ນ ເມື່ອລະຊິເຮັດວິຊາໃຫຍ່ລະອັດສຽງໄວ້. ໄປທາງໃດກໍຢ່າເດ້ ຂ້ອຍຊິເປີດສຽງ. ໂດຍ. ບ່າວເຫັນວ່າໄດ້ຍິນແຕ່ສຽງ. ໂດຍ. ບໍ່ຈັກ ໂອ້ຍ ເຫັນສາມ. ໂອ້ ເຈົ້າມາແຕ່ເຫິງແລ້ວບໍ່ເຈົ້ານະ? ບໍ່ ມາປະມານອາທິດໜຶ່ງ. ເຈົ້າຊື່ວ່າຈັ່ງໃດ? ຊື່ພາງ. ຮະ? ພາງ. ພາງ. ໂດຍ. ອັນນີ້ ກິກ. ກິກ ພາງກິກບໍ່? ຢູ່ເຈົ້າ ແລ້ວກໍຜູ້ນີ້ບໍ່? ຫຼືວ່າມີອີກຜູ້ໜຶ່ງອີກ? ບໍ່ ບໍ່ມີ. ອາຍຸຈັກປີລະ? 22. 22. ມີຄອບມີຄົວແລ້ວບໍ່? ຍັງບໍ່ມີ. ໜ້າຕາຄ້າຍໆກັນເນາະ. ເອື້ອຍກັບນ້ອງ ໜ້າຕາມົນຄືກັນເລີຍ. ມາເຝົ້ານ້ອງເຂີຍບໍ່? ແມ່ນ ມາເຝົ້ານ້ອງເຂີຍ. ນ້ອງເຂີຍຊິໄປພຸ້ນແລ້ວບາດແລງນີ້. ຍົວະໃຫ້ນ້ອງເຂີຍໄປຢູ່. ຍົວະໃຫ້ນ້ອງເຂີຍໄປ ຍົວະໃຫ້ຢູ່ ຫຼືຍົວະໃຫ້ໄປເດ້? ຍົວະໃຫ້ໄປ ບໍ່ໃຫ້ຢູ່. ບອກໃຫ້ໄປບໍ່? ແມ່ນ. ໂອ້ ບໍ່ຢາກໄປ. ບໍ່ ເພິ່ນບໍ່ຢາກໄປ. ຢາກຢູ່ນີ້. ໂອ້ ພີ່ນ້ອງເອີຍ ຈຸໄຟຊ່ອຍກັນລະບັດນີ້. ໂອ້ຍ ໃຜຊິໄລ່ກອດນ້ອງເຂີຍ ກົດໝາຍ ເນາະ ຫົວງົວບວມໃນປ້າເອີຍ. ເຮັດໄປໂລໆເລໆໄດ໋. ໂອ້ຍ ສູດອັນ ຈຸໄຟເອົາໝໍ້ໜຶ້ງຄອບໄວ້ກ່ອນເນາະ. ໂອ້ຍ ບໍ່ແມ່ນເຮົາໄດ ໃຜນີ້ນະ? ຮະ? ສູດໃຜນີ້? ສູດນ້ອງກິກບໍ່? ໂອ້ຍເນາະ ເອົາແຕ່ຊິເຮັດ ເມື່ອຍນຳເດ້. ຊິຈຸໄຟເຮັດຫຍັງນີ້? ຮະ? ລວກໝີ່ໃຫ້ພໍ່ຊ່າງ. ລວກໝີ່ໃຫ້ພໍ່ຊ່າງ. ໂດຍ. ອໍ ເອົາອັນນັ້ນຄືນມາໃສ່ ລວກເຜື່ອນີ້ເດີ. ໂດຍ. ໃຊ່ ຄືວ່າລາບປາກ້ອຍປາ ວ່າໄດ້ເພິ່ນບໍ່ພາເມືອ ເພິ່ນມາເຜົາຢູ່ພີ້ແຫຼະ. ເນາະ. ຕະກີ້ບໍ່ພາເມືອຕິ? ບໍ່ ຕອນນ້ອງເອີ້ນເພິ່ນໄປຜູ້ກ່ອນ. ມັນເບິດແລ້ວບັດນີ້ຕິ? ໂດຍ. ມັນກໍເບິດແລ້ວ ບໍ່ທັນລະ. ເອົາ ດັງໄຟຕົ້ມໝີ່ໃຫ້ພໍ່ປູ່ ຈັກຊິຕິດຫຼືບໍ່? ໂລຍເພິ່ນວ່າໄດ້ຮັບໄດ້ບາດນີ້. ເວັນແລ້ວເຮົາເອົາອີກບໍ່? ບໍ່ໄດ້ຫຼິ້ນອີກແລ້ວ ຄືເມື່ອຄືນ. ເສົາມານີ້ເພິ່ນຊິຍົກໃຫ້ເລີຍເນາະ. ເອີ ຍົກເສົາ ເຮົາແລ້ວກໍມີແຕ່ກ້ອຍປູນ ມັນກໍຈັບທ່ຽງນະ ຄືວ່າ ໂດຍ ຕອກໄວ້ເລີຍ. ຕອກ ສຳບາຍເນາະ. ແມ່ນ ແລ້ວພຸ້ນເຮົາກໍຍາດມາ ກໍມາ ແລະຊິໄປຕຽມຊື້ເຄື່ອງຕຽມມາໄວ້ໃຫ້ເຈົ້າຫັ້ນແຫຼະ ມັນຈັ່ງສຳບາຍເຈົ້າເລີຍ. ເຮັດມັນກໍບໍ່ໄດ້ ປຶບປັບປຶບປັບ ງ່າຍດີ. ອັນນີ້ຄືຕັ້ງແລ້ວກໍເກາະເທຄານນີ້ກໍຄືຈົບ ບໍ່ ຍັງບໍ່ມີຕໍ່ບໍ່? ຍັງບໍ່ໄດ້ມີຕໍ່ດອກ ເພາະວ່າຄັນຕໍ່ມີຫຍັງກໍເຮົາກໍໂຈະໄວ້ກ່ອນ ເກັບວຽກທີ່ເຮົາຄ້າງຄາເບິດກ່ອນ. ເນຍ ກ່ອນ. ເຮົາຈອງວຽກຫຼາຍ ເຮົາບໍ່ໄດ້ເຮັດ ມັນກໍບໍ່ຄັກໃຈ. ໂອ້ ມັນບໍ່ແລ້ວ ເຮົາບໍ່ພາ ແນວມັນແຫຼະ ຕໍ່ໂຕທີ່ເຮົາອັນນັ້ນກ່ອນ. ວຽກບໍ່ແລ້ວ ເຮືອນໃສ່ຜ້າກັບເມືອ ຈັກແລ້ວຫຼືບໍ່ ກໍຍັງມີ ເຮືອນໃສ່ຜ້ານຳບໍ່? ເຮືອນໃສ່ຜ້າກັນຍັງ ເມືອສັບເມືອຢາມເພິ່ນນັ້ນແຫຼະ ຜ້າຂາດ. ອໍ ເອີ ແບບນີ້ແລ້ວນອນກັບ ຈະພໍຈັ່ງບໍ່ຢາກເມືອດອກ ອັນນີ້ເນາະ. ເຈົ້າບໍ່ເຮັດ ໂອ້ຍ ຈະພໍຈັ່ງບໍ່ຢາກໄປເຮືອນນານ້ອງເອີງ ມີແຕ່ວ່າວຽກບໍ່ແລ້ວ ວຽກບໍ່ແລ້ວ ບໍ່ໄດ້ເດ້ນີ້ ຕ້ອງເອົາໄປນຳເດ້ພໍ່ຊ່າງເອີຍ. ເອີ ບໍ່ເມືອກໍມີຕັ້ງແຕ່ແມ່ນບັກສາຍຟ້າແລ້ວມາເອົາ. ເອີ ໂທບອກສາຍຟ້າມາເອົາດ່ວນເດີນີ້. ເອີ ບໍ່ໄຫວແລ້ວວ່າຊີ້ ເມືອບໍ່ ມາຢູ່ນຳສາຍຟ້າ ບໍ່ເມືອ. ໂອ້ຍ ຕາຍແລ້ວບັດນີ້ ຕຽມໃຈໂລດເຈົ້າ. ເອົາໄປມາແລ້ວ ສອງອ້າຍນ້ອງຈັກຊິໄປ ຜູ້ນ້ອງກັບເອື້ອຍກັບສອງຄົນ. ໃຫ້ນ້ອງ ເອື້ອຍເສຍສະຫຼະໃຫ້ນ້ອງ. ເອີ ເອົາ ເອົາ ຮະ ເອີ ລະຫວ່າງສອງຄົນ ເອົາຜູ້ນ້ອງຫຼືຜູ້ເອື້ອຍ. ເອີ ເອີ ນີ້ຫົວແລ້ວຜູ້ນີ້ຖືກໃຈ. ໂດຍ ເອົານ້ອງເນາະ ໃຊ່ ເຮົາບໍ່ໄດ້ຫົວໄດ໋. ປັນ ນ້ອງຕັນຈົ່ມຫາຢູ່. ແມ່ນບໍ່? ບໍ່ ລາວຈົ່ມໃຫ້ໄປເຮັດຖຽງລາວໃຫ້ແລ້ວຫັ້ນນະ ມີແຕ່ວ່າທາງນີ້ວຽກບໍ່ແລ້ວ. ຊິແລ້ວແຫຼະ ພໍເຮັດຜູ້ດຽວ. ເອີ ເນາະ ນ້ອງຕັນ ມານຳເອົາໄປເຮັດຖຽງໃຫ້ໄດ໋ນີ້ນະ. ຕົວະແຕ່ມື້ວານນີ້ເນາະ. ຕົວະແຕ່ມື້ວານນີ້ລະວະ. ເອີ ເຮົາແມ່ນຄົນ ເຮົາຕົວະນະ. ຖາມຜູ້ຊ່າງ ຜູ້ຊ່າງ ຕົວະລາວລະວະ ຜູ້ຊ່າງບໍ່ໄດ້. ອັນນີ້ລະວ່າລາວຕົວະເດ້. ເວົ້າວ່າເຂົາຊິເອົາເສົາມາຕອນຄ່ຳບໍ່? ບ່າວແກ້ວບໍ່ ຫຼືເຈົ້າ? ບ່າວແກ້ວ ບ່າວແກ້ວ ບໍ່ຈັກເດ້ ຂ້ອຍບໍ່ໄດ້ເວົ້າເດ້. ບ່າວແກ້ວ. ເພິ່ນໂຍກຄ່ຳເລີຍ. ເ ກຽມເຄື່ອງເມືອກໍບໍ່ແຮງແລ້ວ ບັດລູກເພິ່ນຈັ່ງເມືອ. ເອີ ເອົາລູກນີ້ແລ້ວ. ບັດມື້ນີ້ຍັງບໍ່ຢາກເມືອຢູ່. ໃສ່ໂສ້ມັດເມືອໂລດມື້ນີ້. ເອີ ບໍ່ໄດ້ມື້ນີ້. ຄັນບໍ່ເມືອໂທຫາສາຍຟ້າມາເອົາເລີຍ. ໂອ້ຍ ວ່າສາຍຟ້າວ່າ ຂ້ອຍຂີ້ຄ້ານອຸ້ມຫຼານເດ້ພໍ່ຊ່າງເອີຍ. ເອີ ຂີ້ຄ້ານເອົາຫຼານເດ້. ເຮັດດີໆໄດ໋ບຸນທະວີເອີຍ. ເອີ ຜູ້ສາວກໍມາເຝົ້າຄູ່ມື້ ຄູ່ມື້ຊ້ຳນີ້ ບໍ່ໄດ້ແລ້ວ ບັດມາສອງຄົນມາບັດນີ້. ບໍ່ ເອີ ບໍ່ ບໍ່ໄດ້ມາເຝົ້າ ເຮົາມາຫຼິ້ນນຳແມ່ສຸ ບໍ່ໄດ້ມາເຝົ້າ. ບັດນີ້ບັດສອງຄົນຊ້ຳບາດນີ້ ບຸນທະວີຊິເລືອກໃຜເດ້ບາດ. ບໍ່ແມ່ນຂອງເຮົາ ເຮົາມາຊ່ອຍພໍ່ຊ່າງຊື່ ໆ. ຂອງເອື້ອຍບໍ່? ບໍ່ນະ ຫາຊິເຫັນເອື້ອຍມາມື້ນີ້ ນ້ອງສອງສາມມື້ແລ້ວ. ແມ່ນບໍ່? ເອີ ມາຊ່ອຍພໍ່ຊ່າງເນາະ. ໂອເຄ ໂອເຄ ໂອເຄຈ້ະ. ເດີໆ ມາຊ່ອຍພໍ່ຊ່າງພີ່ນ້ອງເອີຍ. ໂອເຄຊະພີ່ນ້ອງເອີຍ ດຽວຖ້າທາງພໍ່ນ້ອງອຶ່ງ ນ້ອງຕັນເພິ່ນມາກ່ອນເນາະ ດຽວຊິອອກໄປເອົາເຄື່ອງ. ໜ້າຈະແມ່ນຢູ່ ແມ່ນແຫຼະນີ້. ໂອ້ ໄວຢູ່ເດ້ດອກເນາະ ໄວເຕີບ ໄວເຕີບພີ່ນ້ອງ. ລົງທາງຫ້ວຍແລ້ວ ບັດນີ້ຄະແນນເຂົາຫຼຸດໃໝ່. ແມ່ນ ເຂົາຫຼຸດໃໝ່ບັດນີ້. ເຈົ້າກໍມາທາງນີ້. ແມ່ນ ໂອ້ ມາທາງນີ້ແຫຼະ. ຝົນຕົກໜ້ອຍເນາະ ແລ່ນສະບາຍ. ໂອ້ຍ ສະບາຍ. ໄປຍ່າງກໍຮອດ. ນ້ອງຕັນນັ່ງທາງທ້າຍອັນເກັງຢູ່ ຢ້ານຕົກ ຢ້ານພາລະລົບ. ຄືລົດບາບີຫັ້ນ ຕີນໃຫຍ່ໆຫັ້ນເນາະ. ບໍ່ໄດ້ ມັນຄວັດໄດ້ນັ້ນນະ ຂຶ້ນໂນນນະ ບໍ່ໄດ້ຢາກໄປໄດ໋ ລົດມັນມີຄາດເດ້ ບໍ່ໄດ້ຄືລົດມີເກຍເດ້. ໂອເຄຊະ ປະ ທາງພໍ່ຈະມາແລ້ວ ປະ ດຽວໄປຊື້ເຄື່ອງກ່ອນເດີພໍ່ຊ່າງເດີ. ໂດຍໆ ພຸ້ນລະ ໂດຍ ເຈີກັນຢູ່ພຸ້ນລະ ນານ້ອງອຶ່ງນ້ອງຕັນພຸ້ນແຫຼະ. ໄປກ່ອນເດີບຸນທະວີເດີ ໄປກ່ອນເດີ. ໄປກ່ອນເດີ. ໂດຍ. ສະບາຍດີເດີ. ສະບາຍດີ ສະບາຍດີ. ໄປ ອາບນ້ຳຢູ່ບໍ່ນີ້? ຮະ ໂອ້ໂຫ ເຂົ້າກັບເບິດແລ້ວເນາະ. ເອີ ໄປພີ່ນ້ອງເອີຍ ໂອ້ ພໍ່ນ້ອງຕັນມາແລ້ວ. ໄປ ພົບເຈີກັນຢູ່ພຸ້ນແຫຼະພີ່ນ້ອງເອີຍ. ມາເນາະພີ່ນ້ອງເອີຍ ຕັດພາບມາບັດນີ້ກໍຢູ່ພີ້ເດີ ບັດນີ້ພີ່ນ້ອງເອີຍ ຮອດຮ້ານອຸປະກອນແລ້ວເນາະພີ່ນ້ອງເອີຍ ເປັນໄມ້ເປັນຫຍັງເນາະ. ດຽວໃຫ້ທາງນ້ອງຕັນເພິ່ນຈັບກ້ອງໃຫ້ກ່ອນພີ່ນ້ອງ ຈັບເດີ ເວລາລະບ່າວຍ່າງກໍຍ່າງໄປຕາມເດີ. ມາເບິ່ງ ມາພີ້ ມາຫາເຈ້ເພິ່ນພີ້. ມາຫາເຈ້ເພິ່ນກ່ອນ. ຂຽນບິນໃຫ້ນຳເດີເຈ້ເດີ. ໂດຍ. ນີ້ ອັນທີ່ວ່າຊ່າງເພິ່ນຂຽນໃຫ້ ບລັອກ 20 ກ້ອນ ແຮ່ໜຶ່ງກະສອບ ຊາຍສີ່ ປູນສາມສອບ ລູກຕິ່ງ 35 ລູກ ເພິ່ນວ່າ. ຊາຍສີ່ສອບເນາະ. ແມ່ນ. ປູນຂຽວບໍ່ ຫຼື ເອົາຂຽວກໍໄດ້ ເອົາຂຽວ. ປູນຂຽວຈັກສອບກໍ? ສາມ. ສາມ. ລູກຕິ່ງຕົວນ້ອຍນະ 15 ເອີຍ ບໍ່ແມ່ນ 35 ອັນ. ລູກຕິ່ງນ້ອຍ 35 ອັນ. ລູກຕິ່ງໃຫຍ່ອັນໜຶ່ງ ໄມ້ແບບເປັນມັດນີ້ ເພິ່ນວ່າເອົາຫົກມັດ ແຕ່ມັນໄດ້ແຕ່ຫ້າບໍ່? ໂດຍ. ເອົາຫ້າກໍໄດ້ ໂອເຄ. ແລ້ວກະຕະປູຫ້າ 1 ໂລ ຕະປູຫົກ 1 ໂລ ແລ້ວກະຟອງນ້ຳສອງອັນ. ສະບາຍດີເດີພີ່ນ້ອງເດີ ສະບາຍດີເດີເຈ້ເດີ. ໝົດບໍ່? ເບິດ. ມີບລັອກ ແລ້ວກະ ໂດຍ ແຮ່ ແລ້ວກະຟອງນ້ຳ ຊາຍ ແລ້ວກະປູນຂຽວ ລູກຕິ່ງ ໂດຍ ໂຕໃຫຍ່ ແລ້ວກະໂຕນ້ອຍ ໄມ້ມັດ ແລ້ວກະຕະປູຫ້າ ຕະປູຫົກເນາະ. ໂດຍ. ຄິດເບິ່ງດູ ອອກມາເປັນເທົ່າໃດບັດນີ້? ກ້ອນນີ້ 3600 ເດີພີ່ນ້ອງ. ເນາະ 3000 ກໍບໍ່ໄດ້ບໍ່? ໄດ້ ໄດ້ ເອົາອັນນັ້ນໄປ ເອົາ 3500 ໄປ. ໂອເຄ ເອົາ ຕັ້ງຫຼຸດໃຫ້ກັນເລີຍ. ຊ່ອຍກັນ ຊ່ອຍກັນພີ່ນ້ອງ ເພາະວ່າເຮົາກະໄປຊ່ອຍຕໍ່ຄືກັນພີ່ນ້ອງເອີຍ ເອົາບຸນນຳກັນເຈ້. ໄມ້ມັດເທົ່າໃດ? ໄມ້ບໍ? ໄມ້ມັດໜຶ່ງ ມັດລະແສນ ເອົາແຕ່ 95 ກໍໄດ້. ໂອເຄ ໂອ້ ຄືນີ້ ໂອ້ ເຈ້ໃຈດີຢູ່ ໃຄຢູ່ ອຸດໜູນເລື້ອຍຢູ່ດອກແນວນີ້. ໂອ້ ເງິນຊິພໍຢູ່ບໍ່? ລູກຕິ່ງເບິ່ງຄືນກໍເດີ ມັນ ເອີ ອັນ ເອົາມາຂາຍເປັນມັດ ມັດ 200,000 ຫັ້ນນະ. ມັດ 200,000 ບໍ່? ເອີ ມີຈັກມັດ? ເຈົ້າຂາຍເປັນມັດບໍ່? ແມ່ນ ມັດໜຶ່ງ 200,000 ແຕ່ຕາມໃນບິນເພິ່ນໄດ້ເທົ່າໃດກໍ? ເພິ່ນຢາກໄດ້ 35 ອັນ. 35. ເຈົ້າບໍ່ໄດ້ແບ່ງຂາຍບໍ່ຊະ? ມັດ ຕົວນີ້ມັດໜຶ່ງມີ 10 ເປັນ 20 ມັດໜຶ່ງມັນມີ 10 30 35 35 ເນາະ. ແມ່ນ. ໂດຍ ໂດຍ ໄດ້ຢູ່ ໄດ້ຢູ່ເນາະ. ເອົາແຍກອອກໃຫ້ກໍໄດ້. ໂອເຄ. ໂອ້ໂຫ. ຫາຊິເປີດບໍ່ຮ້ານນີ້? ໂດຍ ຫາກະເປີດໄດ້ປະມານເດືອນປາຍ. ໂອ້. ມີຕິ່ງໃຫຍ່ອັນໜຶ່ງເນາະ. ໂດຍ. ເຮັດເຮືອນສອງຊັ້ນຫວາ? ບໍ່. ກໍ່ຄັນໄດບໍ? ແມ່ນ ເຮັດເປັນສອງຊັ້ນນັ້ນແຫຼະ ແຕ່ວ່າທາງລ່າງເຮົາມັນບໍ່ໄດ້ກໍ່ຫັ້ນນະ. ໂອ້. ເປັນເຮືອນຊົງໂບລານແຕ່ກີ້ແຫຼະ ຕາມງົບ. ຕະປູຫ້າ ຕະປູຫົກ ປົກກະຕິຂາຍໂລລະ 30 ເຮົາໄລ່ໂລ 20 ໃຫ້ເດີ. ໂອເຄ. ໂອ້ ດີ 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 ດີ. ຊ່ອຍກັນໄປ. ໂດຍ ໂດຍ ໂດຍ. ໂອ້ ເພິ່ນລົດໃຫ້ກິໂລ ເພິ່ນລົດໃຫ້ 10 ພັນພຸ້ນເດ້ພີ່ນ້ອງ. ກິໂລລະ 10 ພັນ. ຄິດຄັກເດີ ຄັນວ່າຫຼຸບໃຄ ຄັນເກີນນີ້ບໍ່ຄັກປານໃດພີ່ນ້ອງເອີຍ. ໄດ້ ເປັນຫຍັງ ພໍດີຕົກຢູ່ 2,540,000. ໂດຍ. ບລັອກນີ້ພໍດີ ນີ້ເດີ 3,500 ຄູນ 20 70 ພັນ. 70 ພັນ. ໂອ້ ເຈົ້າໃຊ້ 700,000 ເລີຍ. ລົງຂຽນບິນໃຫ້ໃໝ່ກໍໄດ້. ເບິ່ງໄດ້ກວດຄືນແລ້ວເຮົາກະ. ໂດຍ. ບໍ່ຂຽນກໍໄດ້ ເອົາໃນນີ້ກໍໄດ້ ໄດ້ຢູ່ດອກ. ແປງເອົາບໍ່? ແປງເອົາກໍໄດ້. ເອົາ ເຜື່ອເຈົ້າໄປອັນນັ້ນ. ໂອເຄ ໂອເຄ ຈ້ະ ເອົາຕາມນັ້ນເລີຍ. ຂຽນໃຫ້ງາມໆ. ໂດຍ. ເພື່ອໄປ ຂ້ອຍແຮງ ອ່ານເບິ່ງ ຂ້ອຍແຮງອ່ານໜັງສືບໍ່ເກັ່ງຄັບ. ສອງອັນ. ດຽວເບິ່ງພໍ່ເຈົ້ານຳນີ້ເດີ ກາຍແລ້ວປະຈັກ ແມ່ນບໍ່? ສຽງລົດໄຖ ນາເອື້ອງ ໄກບໍ່? ໄກເຕີບໄດ໋. ເຂົາໄປໃນອີກເພິ່ນວ່າ. ແມ່ນ. ບໍ່ແມ່ນອັນ ເພິ່ນໄປສົ່ງຂາກະຕາດຕອນນັ້ນ. ແມ່ນ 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 ໝ່ອງນັ້ນແຫຼະ ໝ່ອງ ກາຍດູມັນຖາມໄປເນາະ. ແມ່ນ ແມ່ນ ເພິ່ນກໍສັ່ງນຳເຈົ້ານີ້ແຫຼະຫວາ? ໂດຍ. ໝ່ອງດຽວກັນນັ້ນແຫຼະ ເຮັດໝ່ອງນັ້ນແຫຼະ. ຈັກບ່າວຫຍັງມາສັ່ງ? ບ່າວແສນ. ແລ້ວກະມີບ່າວບໍລີກໍມາສັ່ງເສົາບໍ? ໂດຍ ບ່າວດີຢູ່ບ້ານນາແພກນີ້ນີ້. ຈະເຂົ້າໄປໃນອີກເດ້ນາແພກຫາກັບ ໂດຍ ໄກເຕີບເກາະ ສົມມຸດວ່າ. ແມ່ນ ມັນຢູ່ໃນທົ່ງນາ ອັນນີ້ກະຢູ່ໃນທົ່ງນາຄືກັນ ບໍ່ແມ່ນຢູ່ໃນໝູ່ບ້ານ. 35 ຄູນ 20 7 ແສນ. ອັນນີ້ ໄມ້ມັດນີ້ເອົາໄປຕອກຫຍັງ? ເອົາໄປແນບຝາກະຈາດເດ້. ໂອ້. ຮ້ານເຝີບໍ່ມີເນາະແຖວນີ້ເນາະ. ແມ່ນບໍ່? ມີແຕ່ມື້ເຂົາເຈົ້າເຂົ້າໂຮງຮຽນເດ້. ໂອ້ ຫິວເຂົ້າ ຊິໄປກິນຢູ່ໃສບັດນີ້? ມີຄົນໝ່ອງກິນ ດົງເຫັນພຸ້ນລະຕິ. ໄດ້ ດົງເຫັນນັ້ນຫຼາຍໂພດ ດົງເຫັນ. ແມ່ນຫຍັງວ່ານະ? ໄດ້ເຂົ້າດົງເຫັນແຫຼະ. ແລ່ນໄປດົງເຫັນ ຫິວເຂົ້າເອີຍ. ເພາະແຖວນີ້ໜ້າຊິເປີດຂາຍຢູ່ເນາະ. ເດີອ້າຍ ພໍດີ 1,910,000 ເອົາ 1,900,000 ຖ້ວນເດີ. ໂອເຄ. ນີ້ເຮົາຊິລວມເລີຍນີ້ 70 ແລ້ວກະ 70 ແລ້ວກະ 10 ແລ້ວກະ 120,000 ໂດຍ ກະ 125,000 ແລ້ວກະ 700,000 ໂດຍ 200,000 475,000 ໂດຍ ແລ້ວກະ 20,000 ໂດຍ 20,000 ຕາມນີ້ເລີຍ. ໂດຍ. ພໍດີມັນຕົກຢູ່ 1,910,000 ເຮົາເອົາແຕ່ 1,900,000. ໂອເຄ ໂອ້ ຂອບໃຈ ຂອບໃຈ. ໂອ້ ໃຈດີເດ້ເຈ້ເພິ່ນນີ້ ຈື່ໄວ້ເດີຮ້ານນີ້ ມີຊື່ຢູ່ບໍ່? ເພື່ອທາງທີມງານເພິ່ນຢາກມາອຸດໜູນ ຊື່ຮ້ານວ່າແນວໃດ? ຮ້ານຂາຍເຄື່ອງກໍ່ສ້າງແມັກກີ້. ແມັກກີ້ເນາະ. ອໍ ທາງໄປອາດສະພອນເນາະ. ໂດຍ. ເພາະວ່າທາງທີມງານເຮົາຊ່ວງນີ້ກະມີອັນງານຮັບຜິດຊອບຢູ່ເສັ້ນນີ້ກະຫຼາຍພີ່ນ້ອງເອີຍ. ໂດຍ. ດຽວຊິແນະນຳທາງທີມງານໃຫ້ນຳ. ໂດຍ. ມາຊື້ຢູ່ນີ້ ຮ້ານຂາຍເຄື່ອງກໍ່ສ້າງແມັກກີ້ເນາະ. ໂດຍ. ໂອເຄ. ມີແຕ່ໃຫ້ເພິ່ນຈັດເຄື່ອງໄວ້ເລີຍ ຈັ່ງໃດມາ. ໂດຍ. ອ່ານກວດເບິ່ງຄືນເດີ. ຜົນຫວຍອອກມາແລ້ວພີ່ນ້ອງເອີຍ. ຜົນຫວຍໄທ. 1,900,000 ບໍ່? 910,000. 1,910,000 ພີ່ນ້ອງເອີຍ. ໂອ້ ເພິ່ນລົດໃຫ້ຫຼາຍຢ່າງຢູ່ພີ່ນ້ອງ ຕະປູຈາກໂລ 30 ເພິ່ນກໍລົດໃຫ້ກິໂລລະ 20 ເນາະ. ແລ້ວກະອັນອີ່ຫຍັງ ອັນໄມ້ມັດນີ້ກະຈາກມັດລະແສນ ເພິ່ນກະເອົາຢູ່ 95 ເນາະ. ໂອ້ ຂອບໃຈຫຼາຍໆເດີເຈ້ເດີ. ໂດຍ. ໂດຍ ໂດຍ. ໂດຍ ມີແຕ່ວ່າລໍທາງເພິ່ນຈັດເຄື່ອງຈັດຂອງ ແລ້ວກະຖ້າພໍ່ນ້ອງເພິ່ນມາ ແລ້ວກະເອົາເຄື່ອງຂຶ້ນລົດພີ່ນ້ອງ. ໄປ ດຽວລໍກ່ອນຈັກໜ້ອຍໜຶ່ງເນາະ. ມາແລ້ວບໍ່? ໂອ້ ໂອເຄເລີຍຊະ. ພໍດີເລີຍ. ມາແລ້ວ ມາແລ້ວ. ໂອ້. ກະເບື້ອງ ກະໂດ ອີ່ຫຍັງມີບໍ່ ຄົບເບິດພີ່ນ້ອງເອີຍ. ໂອ້ ມາແລ້ວ ມາແລ້ວ ຄວັກ ຄວັກ ຄວັກ. ດຽວໃຫ້ເພິ່ນຕັກແຮ່ຕັກຊາຍໃຫ້ພີ່ນ້ອງເອີຍ ດຽວຈຶ່ງເຂົ້າໄປຈ່າຍເງິນເນາະ. ພຸ້ນເດີ ພຸ້ນເດີ. ອ້າຍ ຮະ ຖອຍຫຼັງເຂົ້າ. ກີ້ດຽວວ່າຢາກເຂົ້າ ຈະຢາກເຂົ້າບໍ່? ຮະ ບໍ່ ມີບໍ່ຮ້ານຂາຍເຝີແຖວ? ບໍ່ມີບໍ່? ມີແຕ່ຢູ່ພຸ້ນ. ແມ່ນບໍ່? ດົງນາຂາມ. ດົງນາຂາມບໍ່? ແມ່ນ. ດຽວເຮົາເມືອເຮົາໄປແວະກິນເນາະ. ໂດຍ ຫິວເຂົ້າພີ່ນ້ອງ. ຖ້ວຍລະ 20 ພັນ. ຖ້ວຍ 20 ພັນບໍ່? ແມ່ນ. ໂອເຄ ມາພີ່ນ້ອງ ຖອຍເດີ ຖອຍເດີ. ມາ ມາ ໄວເຕີບເນາະເຈົ້າກໍເນາະ. ມາແວະເຕີມນ້ຳມັນ. ແວະເຕີມນ້ຳມັນພ້ອມ. ຄິດວ່າແລ້ວ ລົງເບິ່ງແລ້ວບໍ່ເຫັນ. ເອົາ ແມ່ນ ເອົາໄວ້ຂ້າງໜ້າກໍໄດ້. 35 ເອົາອັນນັ້ນເດີ ຈັດຈັບເຈືອເດີ ມີແຮ່ມີຊາຍນຳໃດ. ແມ່ນບໍ່? ແມ່ນໆ. ປູນສາມກະສອບ. ໂອເຄນະ ອ້າຍ ເອົານ້ຳນຳເພິ່ນນະ. ໂອເຄ ຂອບໃຈຫຼາຍໆເຈ້. ຂອບໃຈ ຂອບໃຈ. ເອົາ ກິນນ້ຳກ່ອນ ກິນນ້ຳກ່ອນ. ເອົາ ນ້ອງຕັນ ປູນຂຽວ ປູນຂຽວ. ໂອເຄ ເອົາໄວ້ໃຫ້ກ່ອນ. ປູນຂຽວສາມກະສອບ. ໄປພີ່ນ້ອງເອີຍ ດຽວໄປຈ່າຍເງິນທາງເຈ້ເພິ່ນກ່ອນ. ຂອງນ້ຳ ໃຫ້ເພິ່ນຈັດເຄື່ອງກ່ອນຊະເນາະ ດຽວຈັ່ງຈ່າຍ. ຈັດເຄື່ອງກ່ອນກໍໄດ້. ລູກຕີງຕົວໃຫຍ່ມາໃສ່. ສາມສອບເດ້ ໄມ້ໝັດເອົາຂຶ້ນເລີຍ. ມີຊາຍອີກສີ່ກະສອບ. ແຮ່ນຳ ເບິດຢູ່ບໍ່? ເບິດຢູ່ບໍ່ອ້າຍ? ເບິດຢູ່ເນາະ. ປູນ ອ້າຍໄປແວະເອົາຢູ່ຫັ້ນນະກໍໄດ້ເດີ. ອັນນັ້ນບໍ່ແມ່ນປູນ. ອີຫຍັງ? ບລັອກຫັ້ນນະ. ບລັອກບໍ່? 20 ກ້ອນ ໂດຍ. ຢູ່ຮ້ານໃດ? ໄປແວະເອົາຢູ່ນັ້ນແຫຼະ. ນີ້ບໍ່? ນີ້ບໍ່? ຂອງອ້າຍນະ. ໂອເຄ. ເພິ່ນເຮັດຜະລິດບລັອກຢູ່ນະ. ໂອເຄ ໂອເຄ. ບລັອກ ເວັ້ນຊ່ອງໄວ້ບລັອກນຳເດີ. ຮະ? ແບັກບລັອກ 20 ກ້ອນ. ເວັ້ນໄວ້ໃສ່ບລັອກນຳ. ເອົາໄວ້ທາງນີ້ກໍໄດ້ມັ້ງບລັອກ. ເທີນເດີ ຕົກ ຕະປູ. ຟອງນ້ຳມາແລ້ວ. ປູນຂຽວຂຶ້ນແລ້ວ ລູກຕິ່ງຂຶ້ນແລ້ວ ລູກຕິ່ງຂຶ້ນ ໃຫຍ່ຂຶ້ນແລ້ວ ໄມ້ມັດຂຶ້ນແລ້ວ ເຫຼືອຕະປູ. ຍັງແຮ່ຊາຍເນາະ. ຍັງແຮ່ຊາຍ. ໄມ້ນີ້ໄດ້ແຕ່ຫ້າມັດ ເພິ່ນເອົາມາແຕ່ຫ້າມັດ. ມັດລະແສນເດ້. ຊາຍ ຖອຍລົດໄປພຸ້ນເລີຍ. ຮະ? ເອີ ເອົາ ເອົາ ກິນໂລດ. ໂອເຄ ດຽວໄປເອົາບລັອກຢູ່ພຸ້ນເນາະ. ເອົາສອບເດີ ເອົາຫາສອບເດີ. ໄດ້ບໍ່? ຊິຈ່າຍເງິນ ມາພີ້ນ້ອງຕັນ ຈ່າຍເງິນເພິ່ນກ່ອນພີ່ນ້ອງເອີຍ. ຮະ? ໃສ? ແມ່ນ. ລົງຢູທູບ. ເຮົາກໍເຂົ້າໄປຕິດຕາມຢູ່ ແຕ່ວ່າ ແມ່ນເນາະ ຊ່ອງຂ້ອຍບ່າວໄລ. ເຫັນໂຕອັນບ່ອນນັ້ນ ລາວໄປເຮັດອັນຕັ້ງເສົາຫັ້ນ ກັບອັນ ກັບທີມງານອັນບ່າວນິວຈັ່ງນີ້. ອໍ ກໍນຳກັນນັ້ນແຫຼະ. 1,900,000 ເນາະ. ໂດຍ. 900,000 ຫຼື 90 ນີ້? 900,000 ເດີ ເດ້ ຂຽນ ຄືເລກສູນສີ່ໂຕເນາະ. ເດ້. ດຽວຊິໂອນໃຫ້ເດີ. ໂດຍ. ມີສັນຍານຢູ່ບໍ່ຢູ່ນີ້ເນາະ? ເຊື່ອມວາຍຟາຍກໍໄດ້. ເຊື່ອມບໍ່? ເບິ່ງໃສ່ເຂົ້າເບິ່ງກ່ອນເດີ ຄັນມັນບໍ່ໄດ້. ແຖວນີ້ເນັດບໍ່ຄ່ອຍໄດ້ ມັນຢູ່ນອກແຮງເດ້. ໄດ້ຢູ່ ໄດ້ຢູ່. ໄດ້ບໍ່? ສັນຍານໂທລະສັບເຈົ້າຖືວ່າດີເດ້ນີ້. ຍາກໆຢູ່ແຫຼະ ຕິວໆຢູ່. ມາ ຄິວອາມາ. ສັນຍານ ສັນຍານສາກ. ໂດຍ ເຫັນເຂົ້າແລ້ວ. ໂອເຄ ຮຽບຮ້ອຍພີ່ນ້ອງເອີຍ ເບົາຫຍ່ອງໂລດໂທລະສັບກະ 1,900,000 ເນາະ. ໂດຍ. ໂອເຄ ໃຈຫຼາຍໆ. ໂດຍ ມີແຕ່ວ່າໄປເອົາບລັອກຢູ່ຫັ້ນເນາະ. ໂດຍ ໃຫ້ເຂົາເຈົ້າຕັກອັນ ໂດຍ ໃຫ້ໃສ່ກ່ອນ ຕະປູຍັງບໍ່ໄດ້ທັນຕິດເນາະ. ຍັງຕະປູນຳເດ້. ໂດຍ ໂອເຄ ຍັງຕະປູຫ້າ ຕະປູຫ້າກັບຕະປູຫົກ ຢ່າງລະໂລ. ໂດຍ ໂອເຄ. ໄປ ອອກມາພີ້. ໃສ່ ຈັດຄັກໆເດີ. ມີບລັອກນຳໃດ. ຊະພີ່ນ້ອງເອີຍ. ທາງບ່າວໄລກະໄດ້ມາຊື້ເຄື່ອງອຸປະກອນທີ່ທາງພໍ່ຊ່າງເພິ່ນໄດ້ຂຽນມາໃຫ້ສຳເລັດແລ້ວ ຄົບເບິດແລ້ວເນາະພີ່ນ້ອງ. ກະມີແຕ່ວ່າພຸ້ນລະ ພົບເຈີກັນຢູ່ເຮືອນນ້ອງອຶ່ງນ້ອງຕັນເພິ່ນອີກເທື່ອໜຶ່ງເນາະພີ່ນ້ອງເອີຍ. ພົບເຈີກັນຢູ່ພຸ້ນລະ ເອົາເຄື່ອງເອົາຂອງໄປລົງຢູ່ພຸ້ນເນາະ. ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນພີ່ນ້ອງເອີຍ. ດຽວໄປເອົາບລັອກຢູ່ຫັ້ນອີກໜ້ອຍໜຶ່ງພີ່ນ້ອງ ອີກ 20 ກ້ອນເນາະ. ພົບເຈີກັນຢູ່ພຸ້ນລະບາດນີ້ ອີກ ຕໍ່ກັນອີກຄລິບໜຶ່ງຢູ່ນານ້ອງອຶ່ງນ້ອງຕັນເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ສະບາຍດີເດີເນາະ. ໄປພີ່ນ້ອງເອີຍ ເອົາເນາະ ຂຶ້ນລົດເລີຍ ເອົາຂຶ້ນລົດແລ້ວກໍລາກເອົາ. ໂອ້ ເຈ້ກໍມາຊ່ອຍນີ້ເນາະ. ໂອ້ ເຈ້ກໍມາຊ່ອຍລູກນ້ອງ ຄັກໆໆໆ. ເຮົາກໍລືມວ່າ ຕັກໄວ້ໃຫ້ລືມ. ໂອ້ ໃຈເຢັນ ໃຈເຢັນ ໃຈເຢັນ. ໂອ້ຍ ມືສັ່ນມືເຊັນເບິດແລ້ວເນາະ. ອາຍກ້ອງບໍ່? ໂອ້ ຄັນ ດີໃຈໄດ້ອອກຢູທູບ ໂດຍ. ໂອ້ ລາວບໍລິການດີນີ້ ຊິໄດ້ມາອຸດໜູນແຕ່ຮ້ານລາວນີ້ແຫຼະ ລາວລົດໃຫ້ຕະຫຼອດເລີຍພີ່ນ້ອງເອີຍ. ຈາກ 2 ລ້ານປາຍ ເຫຼືອຢູ່ລ້ານປາຍນີ້ກໍໂຍ ມາບ່ອຍຢູ່ເດ້ພີ່ນ້ອງເອີຍ. ຄັກຢູ່ ຄັກຢູ່. ເງິນເດືອນຈັກລ້ານນີ້ເຈ້ ເຮັດຢູ່ນີ້? 2 ລ້ານ 5 2 ລ້ານ 5. ຂັ້ນຕ່ຳເດ້ ຫາກໍເລີ່ມມາເຮັດ. ອໍ ເຂົ້າງານຈັກໂມງ? ຢູ່ນີ້ບໍ? ໂດຍ. 8 ໂມງເລີ່ມ ເຂົ້າແລ້ວ ແລ້ວກໍເຮັດ. ອໍ ຫຼັງຈາກ 7 ໂມງນະ 7 ໂມງ. ໂດຍ ເລີກເດ້ອະ? ຮັລໂຫຼ ໂອເຄ ຢູ່ພີ້ແຫຼະ. ໂດຍ ມັນຄຸຍວຽກກ່ອນພີ່ນ້ອງເອີຍ. ຜູ້ບ່າວກໍປິດໜ້າປິດຕາຄັກອີ່ຫຼີເນາະ. ອອກກ້ອງມັນກໍລຳຄືດື້ແລ້ວບໍ? ເດີ ຕະປູ ດຽວເອົາຂຶ້ນໃຫ້. ໂດຍ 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 ໂອເຄ ຂອບໃຈ ຂອບໃຈ. ໃສ່ໄມ້ກົກປ່າ ສົ່ງເຂົາຍັງຢູ່ຫົວເມືອງເດີ. ເພິ່ນມັດບໍ່ ໄອ້ສອງຄົນ? ເວລາມັນມັດບໍ່ໄດ້ເດ້ ມັດໃຫ້ລາວເດີ. ເອີຍ ແນວມັດ ຫົວເມືອງຕະພຸ້ນເນາະ. ໄປເອົາລວດໃຫ້ກໍໄດ້ ເວລາໄປຕັດລວດມາມັດກໍໄດ້ ສອກມັນຈັ່ງດີ. ຈັກແຜ່ນ? ໄປເອົາຢູ່ໃນ ໄປຕັກ ແຕ່ພໍໃສ່. ຮັບອີກບໍ່ ກຳມະກອນນີ້? ຖ້າມີກໍເອົາ. ມີກໍເອົາເນາະ ດຽວຊິມາເຮັດນຳນີ້. ໂອ້ຍ ບໍ່ຄືນະ. ມາບໍ່ ນ້ອງຕັນ? ຮະ? ບໍ່ມາ? ເອົ້າ ໄດ້ເງິນໃດ໋ ບໍ່ມາບໍ່? ເຮັດບໍ່ໄດ້. ເອົ້າ ມາ ໄອ້ຄິດເລກຊ່ອຍເພິ່ນນີ້. ເອົາ ໄປຊະພີ່ນ້ອງເອີຍ ດຽວພົບເຈີກັນຢູ່ພຸ້ນແຫຼະເນາະ. ເອງເວົ້າເອງຍາວພີ່ນ້ອງເອີຍ.